ນະ ກູວ່າຢາກອາບພ້ອມຄີງເລີຍ. ໄມ້ໄຟແມ່ໝໍບໍ່ໜູນີ້ນະ. ທັກທາຍ FC ສຸຜູ້ສຸຄົນ ມາຕະຫຼາດນັດຄຸ້ມສີສະຫວ່າງໃຕ້. ຮ້ອຍເທົ່າໃດກໍໜູຕົວນີ້? ເອົາ 130 ເອື້ອຍ. 120 ກໍບໍ່ໄດ້ວະນີ້. ມັນໂລເຄິ່ງ ປົກກະຕິໂລເຄິ່ງ. 120 ໄດ້ໄໝຄະ? ມັນບໍ່ໄດ້. ອັນຫ້ອງຮ້ານຈ້ະ ໄປເຈີ ໂອ້ໂຫ ມັນອັນໂລ ມັນເຄິ່ງໂລໄດ້ເດ້ ປົກກະຕິນັ້ນແຕ່ເນື້ອກໍໂລ 300. ໃຫ້ກູປິດໂລດນະ ໜູ 120 ນີ້. ຊິປິດກໍບໍ່ປິດເນາະ. ນີ້ເນາະ ແມ່ ບືນມາ ເຊັ່ນວ່າ ບືນມາ. ເທົ່າໃດກໍຈະ 130 ຕົກລົງເອົາຕົວນີ້ວ່າຊັ້ນ ເອົາຕົວນີ້ລູກ ເອົາຕົວນີ້ລູກ. ມັນໄດ້ສີ່ຜູ້ໃດ ມັນໄດ້ຫຼາຍ ຕົວນີ້ 30 ນີ້. ໂອ້ ຕັ້ງຫາງ ຫາງມາໃສ່ທຸລຽນນີ້ເນາະ. ເອົາຕົວນີ້ແລ້ວມັນໄດ້ຫຼາຍ. ບໍ່ແມ່ນ ມັນຄຸ້ມກວ່າກັນຕົວນີ້ນະ. ກິນໜໍ່ໄມ້ພິວ ເອີ ແມ່ກິນໜໍ່ໄມ້ພິວ. ຕົວນັ້ນ ເປື້ອນ ເອີ ອັນຕູດເອົາໄມ້ນະໄປ ເອົາໄວ້ເລີຍຈ້ະ. ເປັນຈັ່ງໃດ? ໃສ່ໄອ້ພິວໄດ້ຫຍັງ? ຄັກໆ ທຸລຽນນະ. ຫອຍຫຍັງເນາະອັນນີ້? ຫອຍອັນນີ້ແຫຼະ ຫອຍໂຂງບ້ານເຮົານີ້ແຫຼະ 40 ບາດ. ນີ້ຫອຍໂຂງເນາະ. ເອົາບໍ່? ແຊບບໍ່ລອຍ? ແຊບຢູ່. ປາໂທ ບໍ່ຊື້ແລ້ວກໍບໍ່ກິນເລີຍບໍ່ຫຳ? ຄ່າຮ້ານນະ ຖ້າບໍ່ແຊບກໍໃຫ້ແມ່ຄ້າເດີ. ໂອ້ໂທ ແຊບຢູ່ບໍ່? ຮະ? ເອົາແຕ່ໂຕແຊບມາ ໂຕບໍ່ແຊບໄວ້ ເກັບບໍ່ຮອດເຮືອນຊັ້ນນະ 100 ໃສ່ກັນ. ມັນຊິຮອດເຮືອນຮອດຊານຢູ່ບໍ່? ບໍ່ແຕ່ຈ່າຍເງິນແລ້ວກໍກິນທັນທີ. ເອີ ເຂົາກິນເປັນ. ກິນເປັນເນາະ. ເຮົາກິນບໍ່ເປັນ. ເອີ ມັນໝົດແລ້ວເດ້ ຍັງແຕ່ລູກຊີ້ນ ຍັງແຕ່ລູກຊີ້ນ. ເອີ ຍັງແຕ່ລູກຊີ້ນ ພວກຍ່າງພວກຫຍັງໝົດແລ້ວ. ເອີ ເຫຼືອແຕ່ລູກຊີ້ນ. ມີຕັ້ງແຕ່ຂອງຂາຍ ປາທູ ເອົາຫຍັງນ້ອງ? ໂອ້ ຂາຍດີເນາະ ຊິເບິດລະ ຂາຍດີເຕີບເດ້ນີ້. ເອົາໃຫ້ເຂົານຳ ເອົາໃຫ້ເຂົານຳເບິດເລີຍ ໃຫ້ກູແຕ່ 5,000 ກີບ ເອົາໃຫ້ເຂົານຳເບິດເລີຍ. ປາທູນີ້ຍັງຫຼາຍ. ປາທູໂລໜຶ່ງ. ອັນນີ້ 5 ຂີດ. ຢູ່ໜ້າວັດ ຕະຫຼາດນັດ ຕະຫຼາດນັດຢູ່ໜ້າວັດ ບ້ານສີສະຫວ່າງໃຕ້ ເມືອງໄຊພູທອງ ແຂວງສະຫວັນນະເຂດ. ເປັນ 50 ຂອງເຈົ້າ 4 ບາດ ເຮົາຕັດເສດອອກ ເອົານຳ ເອົາລົດໃຫ້ ອັນນີ້ 60 ບາດ ທຸກມື້ບໍ່ໄດ້ອີກ ທຸກມື້ນີ້ບໍ່ໄດ້. ເອີ ເຫັດເຂັມເດ້ເຮີ້ຍ ຢາກໄດ້ບໍ່? ຜູ້ໃດຮ້ານພຸ້ນ ຮ້ານທາງເຂົ້າຫັ້ນໃດ. ຫຼືອແຕ່ກະດູກບໍ? ຊີ້ນເບິດບໍ? ອຸ້ຍ ເຂົາເຈົ້າມາຊື້ຕັ້ງແຕ່ເພນພຸ້ນ. ເອີ ມັນມີແຫຼະນະ ມັນລຽນແນວມັນ. ແມ່ນ. ແມ່ຄ້າມາລົງບໍ່ຫຼາຍ ມັນອັນນ່າ ມັນຝົນຕົກທາງເປື້ອນ. ຂາຍດີຕິເນາະ ມີແຕ່ຄົນມາຊື້ ບໍ່ທັນໄດ້ຄ່ຳ ຊ້ຳເບິດລະ. ໃຫ້ມັນເບິດເນາະ ເລືອກເອົາ. ຂາຍໝາກພິກເບິດຢູ່ບໍ່ມື້ນີ້ຫະ? ເອົານີ້ນະ ບໍ່ຫາມ ເບິດ ຂາຍເບິດຢູ່ບໍ່? ຍັງເບິດ. ມັນຂາຍແນວໃດວ່າຍັງເບິດ? ສະບາຍດີອີກເທື່ອໜຶ່ງ. ປ້າເມົາເຮັດຊີ້ນແຫ້ງ ຫຼືວ່າຊີ້ນຫຼອດ ອົບແລ້ວຮຽບຮ້ອຍ ອົບໃສ່ຖ່ານໄຟ. ໝູ ຊື້ໝູ 200 ໄດ້ເປັນສາມຊັ້ນແດ່ ກະຊິບໍ່ງາມປານໃດເນາະ ສາມຊັ້ນບ້ານເຮົາ ເຂົາເຈົ້າບໍ່ໄດ້ແຍກຄັກແນ່ຫັ້ນນະ. ອັນນີ້ກໍຈະເປັນອັນຊີ້ນປົນມັນແດ່ ມັນປົນມັນໜ້ອຍໜຶ່ງເນາະ. ເຮົາກໍມາແລ່ເຮັດເປັນເສັ້ນເປັນເສັ້ນ ແລ້ວກໍມາໝັກປຸງລົດ ຮ້ອຍໃສ່ຕອກ ແລ້ວກໍອົບ ອົບໃສ່ຖ່ານ ຖ່ານບ້ານເຮົານີ້ແຫຼະ. ປ້າເມົາກໍມາປະໄວ້ໃຫ້ມັນເຢັນ. ອັນນີ້ຊິເກັບໄວ້ ທອດຫຼືຍ່າງກໍໄດ້ ປີ້ງຫັ້ນນະ ໄວ້ໃສ່ບາດຍາມເຊົ້າ ມັນຈັ່ງສະດວກສະບາຍເນາະ. ຄັນເຮົາໄປຊື້ນີ້ກໍແພງເດ້ ຕອກ 10 ພັນພຸ້ນນີ້. ເຮົາເຮັດເອົາແບບນີ້ດີ ແຊບອີກ ໝັກໃສ່ອັນຂີງ ຫອມຂີງ ຊິເກັບໃສ່ຖົງ ໃສ່ຕູ້ເຢັນໄວ້. ເປັນສາມຊັ້ນກໍມີ ຖືວ່າຄຸ້ມຄ່າເນາະ. ມີປາອີກທີ່ປ້າເມົາ ດຽວຊິສະຫຼັບກັນ ຊິສະຫຼັບ ມັນທອດຊີ້ນ ອັນຕາມຄວາມສະດວກເນາະ. ງົບທີ່ເອື້ອຍໃຫ້ມາ 1000 ບາດນະ ພີເພັດນະ ເວົ້າແລ້ວເວົ້າອີກເນາະພີ່ນ້ອງເນາະ. ເພາະວ່າເຮົາຊິໃຊ້ເດ້ ໃຊ້ໃສ່ບາດ ເຮົາຊິມາສະເລ່ຍໃສ່ຊື້ກັບເຂົ້ານີ້ນະ ສະເລ່ຍໃສ່ອັນ ເພາະວ່າບາງມື້ມັນກໍບໍ່ໄດ້ມີຕັ້ງແຕ່ຊີ້ນເນາະ ມີກັບເຂົ້າຫຍັງເຮົາກໍສະຫຼັບກັນໄປເດ້ ມີຊີ້ນ ມີປາ ຊີ້ນໝູ ຫຼືວ່າເນື້ອໝູຫັ້ນແຫຼະພີ່ນ້ອງ ບ້ານເຮົາເອີ້ນຊີ້ນ. ໄປຕະຫຼາດມື້ນີ້ຫາບໍ່ໄດ້ຫຍັງ ຊື້ລູກຊີ້ນກິນໄມ້ໜຶ່ງ ແລ້ວກໍໄຂ່ໜ່ວຍໜຶ່ງ ແລ້ວກໍມາມື້ນີ້ ແລ້ວກະໄປຮັບງານນຳ ລູກຄ້າໂທນັດ ເພາະວ່າມັນເປື້ອນແຮງ ເພິ່ນບໍ່ຢາກເຂົ້າບ້ານນາໂມງ ແລ້ວກະເລີຍອັນ ຊ່ວງນີ້ກະຊິບໍ່ຄ່ອຍມີງານຫັ້ນນະ ກະເລີຍດັ່ນດົນ ດັ່ນດົນໄປອັນ ຖືໂອກາດໄປຕະຫຼາດ ແລ້ວກະໄປຮັບເອົາງານເລີຍ ໄດ້ສິ້ນສອງຜືນມາເນາະ. ລາຄາຫຍິບ ລາຄາຫຍິບນີ້ຜືນ 200 ບາດພີ່ນ້ອງ ລາຄາຫຍິບເດີ ຫຼືກະອີງຕາມແຕ່ຄຸຍກັນ ສະພາບສິ້ນມັນເຮັດງ່າຍບໍ່ ຫຼືເຮັດຍາກຫັ້ນນະ. ຄັນມັນເຮັດງ່າຍເຮົາກໍຫຼຸດຢູ່ເນາະ ຫຼຸດລາຄາໃຫ້ຢູ່. ຖ້າມັນກໍລະນີມັນເຮັດຍາກ ເຮົາກະ 200 200 ຜືນໜຶ່ງ ຄ່າຫຍິບຫັ້ນນະ. ມັນຍາກມັນງ່າຍແຫຼະ ແບບວ່າສິ້ນບາງຜືນທີ່ເຂົາເຮັດມານະ ມັນເປັນຕີນຕໍ່ກັນ ຕີນນີ້ມັນຈະຕໍ່ກັນ ມັນເປັນສິ້ນຕ່ຳຫັ້ນນະ ແລ້ວກາວເຮົາກໍຕ້ອງມາສັບໃສ່ໃໝ່ ແບບຊັ້ນນະ ມັນກໍເລີຍລາຄານີ້ຕ້ອງ 200 ເລີຍຫັ້ນນະ. ຫຼືບໍ່ກໍສິ້ນໂຮງງານກໍຈິງ ຖ້າຜືນໃດມັນເຮັດຍາກນະ ເຮົາກໍເອົາຕາມມັນຍາກເນາະ. ຖືລາຄາຕ່ຳສຸດນີ້ນະ ປ້າເມົາຫຍິບນະ 120 ບາດຂຶ້ນໄປ. ອັນສະເພາະອັນຊີ້ນອັນລາຄາຖືກໆ ບໍ່ໄດ້ຕໍ່ຕີນຕໍ່ຫຍັງ ອັນຖືກໆ ບ້ານເຮົາຫັ້ນນະ ຫຍິບໃສ່ແບບວ່າບ້ານເຮົາຄົນມີເງິນໜ້ອຍຫັ້ນນະເນາະ ເຮົາຊິໄປເວົ້າແພງ ມັນກະຄິດເຫັນໃຈຜູ້ບໍ່ມີເງິນ ມັນຫາຍາກຫັ້ນນະ. ກະເປັນອາຊີບທີ່ແບບວ່າເຮັດເພື່ອອາໄສວ່າມີລາຍໄດ້ລ້ຽງຕົນເອງ ແລ້ວກໍເພື່ອໃຫ້ພີ່ນ້ອງຜູ້ບໍ່ມີນຸ່ງຫົ່ມງາມໆຄືກັນເນາະ ເພາະວ່າເຮົາເວົ້າລາຄານີ້ກໍອີງຕາມຊີ້ນຄືກັນ ຖ້າຊີ້ນລາຄາແພງກໍຄົນມີເງິນເນາະ ກໍລາຄາຫຍັບຂຶ້ນ ແບບຊັ້ນນະ. ຄົນມີເງິນໜ້ອຍກໍຊີ້ນລາຄາຖືກ ຖືກໆເນາະ ເຮົາກໍຊິເອົາແພງກໍບໍ່ໄດ້ ກໍຮູ້ສຶກວ່າມັນເກີນໄປ ກໍເລີຍຕ້ອງຫຍິບລາຄາ 120 ບາດຂຶ້ນໄປນະ ລາຄາຫຍິບເນາະ ຫຼືວ່າ 80,000 ກີບຂຶ້ນໄປນະເນາະ 80,000 ກໍຄື 80,000 ກີບຫັ້ນແຫຼະ. ຍາມຄ່ຳໆ ອັນນີ້ກະຊິເກັບຊີ້ນໃສ່ຖົງຊະກ່ອນ. ມີປາເນາະ ປານີ້ບໍ່ທັນໄດ້ເຮັດ ມີແຕ່ເອົາຫົວມັນນະຕົ້ມໃຫ້ອັນແມວໄປແລ້ວ ຫົວມັນນະ ເຫຼືອແຕ່ເນື້ອມັນ ເນື້ອມັນເຮົາກໍເຮັດລະອຽດໄວ້ ກໍຄືໃສ່ຂີ້ ໃສ່ຂີ້ ມີແຕ່ກັບເຂົ້າໄດ້ນະ ອັນໃສ່ຂີ້ແລ້ວກໍບັ້ງ ບັ້ງແລ້ວກໍອັນແພັກໃສ່ຕູ້ເຢັນໄວ້ ອັນຖົງລະເທື່ອລະເທື່ອຫັ້ນນະ ເຮົາແຍກໄວ້ແຫຼະ. ໝູສາມຊັ້ນນີ້ຄືກັນທີ່ເຮົາຫັ່ນໄວ້ແຫຼະ ຊິໄວ້ຕົ້ມພະໂລ້ບໍ່ ຫຼືອີ່ຫຍັງກໍວ່າໄປ ຫຼືຊິຜັດເຜັດຜັດຫຍັງ ຫຼືຊິທອດຊິຫຍັງ ເອົາ ອີງຕາມເນາະ ອີງຕາມຄວາມສະດວກຂອງຂ້ອຍນີ້ລະ. ເອີຍ ຢ່າເດ້ລູກ ຢ່າດື້ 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 ຢ່າດື້ລູກ ຢ່າດື້ ຢ່າດື້ ໄມ່ໄດ້ນະ. ປິດຄລິບກ່ອນນະຄະ ປິດຄລິບກ່ອນນະ. ຂໍໃຫ້ທຸກຄົນໂຊກດີມີຄວາມສຸກເດີ. ຄິດວ່າ ເອີຍ ເວົ້າໃຫ້ຈົບກ່ອນເນາະ. ຄິດວ່າເງິນເອື້ອຍໃຫ້ມານີ້ ເຮົາຊິສະເລ່ຍໃຫ້ມັນໄດ້ເດືອນໜຶ່ງເນາະ ເງິນ 1,000 ບາດນີ້ໃຫ້ມັນໄດ້ເດືອນໜຶ່ງ ຫຼືວ່າ 1 ເດືອນຫັ້ນນະ ຊິໃຫ້ມັນໄດ້ 1 ເດືອນເນາະ ກຳນົດນີ້ນະ ຖືວ່າຊື້ກັບເຂົ້າກະປະຢັດ ປະຢັດ ແຕ່ວ່າໃຫ້ໄດ້ອັນ ມີກັບເຂົ້າທຸກມື້ໃສ່ ແລ້ວກໍມີເຂົ້າໃສ່ທຸກມື້ ທຸກມື້ເນາະ. ເອົາ ຈົບໄວ້ສ່ຳນີ້ກ່ອນ. ຂໍອວຍໄຊໃຫ້ພອນ FC ທຸກທ່ານທຸກຄົນ ມີແຕ່ຄວາມສຸກຄວາມຈະເລີນ ແລ້ວກໍຂໍອວຍພອນໃຫ້ເອື້ອຍເພັດທາງຝັ່ງໄທ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸຂະພາບແຂງແຮງເດີເອື້ອຍເດີ ສົມປາດຖະໜາທຸກປະການ. ເອົາ ຈົບໄວ້ສ່ຳນີ້ກ່ອນເດີ ບາຍບາຍ.